ຕອນນີ້ພວກເຮົາກຳລັງເດີນທາງໄປ ພູຄູນສະຕຣໍເບີຣີ. Let's go! ຕອນນີ້ເຮົາເດີນທາງມາຮອດກັນແລ້ວເນາະ ສຳລັບພູຄູນສະຕຣໍເບີຣີ. ຈອດລົດໄວ້ທາງດ້ານນອກ ດຽວເຮົາຈະໄດ້ຍ່າງລົງໄປທາງລຸ່ມອີກໜ້ອຍໜຶ່ງ. ນັ້ນ ດຽວຊິຖ່າຍບັນຍາກາດໃຫ້ເບິ່ງໃນຕອນເຊົ້າຂອງມື້ອື່ນເດີ. ຕອນນີ້ຂໍທຸກຄົນເກັບໂຕພັກຜ່ອນກັນກ່ອນ. ຝັນດີ ບາຍບາຍ ບາຍ. ເວົ້າເລື່ອງນອນລະບາຍໂລດ. ແລະຕອນເຊົ້າຂອງມື້ນີ້ພວກເຮົາກໍກຳລັງເດີນທາງເນາະ ເພື່ອໄປປະຕິບັດພາລະກິດສາວງາມຂອງພວກເຮົານັ້ນເອງ. ໜ້າໝານີ້ບໍ່ແມ່ນຢາກເຂົ້າກອງເດ້ ນັ່ງຢູ່ນີ້. ເຮົາຊິໄປບໍລິຈາກເຄື່ອງໃຫ້ກັບນ້ອງໆ ຢູ່ທີ່ພູຄູນນ້ອຍ ແລະກະບ້ານຜາຫົງເນາະ. ດຽວຊິເກັບພາບບັນຍາກາດມາໃຫ້ເບິ່ງກັນເດີ້. ບາຍ. ເອົາ ນ້ອງໆ ສະບາຍດີ. ເອົາ ແຮງກວ່ານີ້ ແຮງກວ່ານີ້ ນ້ອງໆ ສະບາຍດີບໍ່? ເອົາ ແລະນີ້ກໍຄືບ່ອນຈຸດທີ່ເຮົາກຳລັງຈະໄດ້ຂຶ້ນລົດຕອກໆ ມາຂີ່ເຂົ້າໄປອີກປະມານ 1 ຊົ່ວໂມງ ກ່ອນທີ່ຈະຮອດຈຸດທີ່ເຮົາຈະໄປບໍລິຈາກເຄື່ອງ. ໃນຂະນະທີ່ທາງຫຼັງເນາະ ລຳບາກເນາະ ທາງໜ້າກໍເຕີມລິບສະຕິກເອີຍ ກິນຂະໜົມຫວານເອີຍເນາະ ເບິ່ງສະພາບທາງຫຼັງເນາະ. ແລະຕອນນີ້ພວກເຮົາກໍມາຮອດກັນແລ້ວກັບໂຮງຮຽນປະຖົມສົມບູນບ້ານຜາຮຸ່ງ. ດຽວເຮົາມີເກມງ່າຍໆມາໃຫ້ນ້ອງໆຫຼິ້ນ. ໂອ້ຍ ໄມຂ້ອຍຄືບໍ່ມີເອໂຄ? ແບ່ງກ່ອນ. ຮັລໂຫຼ ຕ້ອງຈັ່ງຊີ້. ເຮົາຊິມີເກມງ່າຍໆມາຖາມນ້ອງໆເນາະ. ເປັນຄຳຖາມງ່າຍໆ ໃຜຕອບໄດ້ເອົາຂອງລາງວັນໄປເລີຍ. ເລີ່ມຈາກຄົນທຳອິດ. ນ້ອງຄິດຈັ່ງໃດກັບສະພາບເສດຖະກິດຂອງພວກເຮົາ ວ່າມັນສອດຄ່ອງກັບລະບົບ GDP ຂອງປະເທດລາວຫຼືບໍ່? ອົາງ່າຍໆເລີຍ ເອົາງ່າຍໆເລີຍ ຄຳຖາມເຮົາມີຢູ່ວ່າງ່າຍໆ ນ້ອງຄິດວ່າໂດນັລ ທຣຳ ຊິໄດ້ເປັນປະທານາທິບໍດີຂອງສະຫະລັດອາເມລິກາອີກຕໍ່ໄປໜຶ່ງສະໄໝຫຼືບໍ່? ເປັນບໍ່? ເອົາງ່າຍໆ ງ່າຍໆ ເກມນີ້ມີຊື່ເກມວ່າ ດອກໄມ້. ສຳເລັດແລ້ວ ກັບບ້ານ. ອູ້ ທາງຫຼັງ. ໃນທີ່ສຸດພວກເຮົາກໍຮອດແລ້ວ. ໂອ້ຍ ເຮົາຮູ້ສຶກວ່າຕົວເອງຍັງເລື່ອນຢູ່ຕະຫຼອດເວລາ. ແລະ ສຳລັບການເດີນທາງໃນຄັ້ງນີ້ກໍຕ້ອງຂໍຂອບໃຈຜູ້ສະໜັບສະໜູນ ແລະ ສາມາດຕິດຕາມຄລິບວິດີໂອໄດ້ທີ່ມິດພລາຊາ Channel ແລະ ຕິດຕາມໄດ້ຢູ່ທາງ Facebook ຕາມນີ້ເລີຍເດີ້ ແລະ ລໍຖ້າເບິ່ງວ່າທຣິບໜ້າພວກເຮົາຈະພາໄປໃສ. ຢ່າລືມຕິດຕາມພວກເຮົາກັນເດີ້. ສຳລັບມື້ນີ້ຂອບໃຈຫຼາຍ. ສະບາຍດີ.